ຈ້ຳສູບຢາຢູ່ ມີ ບໍ່ຢາມັນກໍແນວມັນເດ້ ຕ້ອງ ຍາກເນາະ ຄັນເປັນແຕ່ຈ້ຳນະ ໄດ້ສູບຢາກໍຍັງຖືເລີຍ ຕ້ອງຖືເນາະ ລຳບາກເລີຍ ແຕ່ຫາຢູ່ໝູ່ມີງ່າຍ ເພື່ອນີ້ ເພື່ອ ເພື່ອທີ່ມີໝູ່ທີ່ຄະແນນຜູ້ດຽວເດ້ ຢູ່ນຳໝູ່ລຳບາກໄດ້ຢູ່ ຈຶ່ງຕື່ນແລ້ວກໍໃຊ່ວ່າ ມັນລົມເນາະ ມັນລົມ ໂອ້ຍ ໄປປ້າມັນຕັ້ງເອົາ ບໍ່ຕິດກໍໄດ້ ຕັ້ງບັງລົມ ຕັ້ງບັງໄວ້ບໍ່? ຖືວ່າກຳລັງຕັກລາບ ຕັກລາບ ຕັກແນວຢູ່ໃນພີ້ ພີ່ນ້ອງ ຍໍພາເຂົ້າໃສ່ກັນ ກຳລັງຍໍເຂົ້າຕອນເຊົ້າ ກຳລັງເຮັດກິນ ຍໍເຂົ້າຕອນເຊົ້າ ພີ່ນ້ອງ. ກຳລັງກິນເຂົ້າ ຄົນເຂົ້າມາຫຼາຍຄົນ. ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ທັງຝັ່ງໄທຝັ່ງລາວ ຫຼືວ່າທາງຕ່າງປະເທດ ພີ່ນ້ອງທີ່ເຂົ້າມາເບິ່ງມາຊົມຄລິບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍເນາະ ພີ່ນ້ອງເນາະ. ມື້ນີ້ກະເປັນງານແຈກເຂົ້າ ພີ່ນ້ອງເອີຍເນາະ ເປັນມື້ແຈກເຂົ້າຫາເອື້ອຍຈອຍ ຫຼືວ່າເອື້ອຍນວນ ທີ່ເຂົາ ຜູ້ເພິ່ນເສຍຊີວິດໝຸ່ງເດືອນ 9 ຫັ້ນແຫຼະ ພີ່ນ້ອງເນາະ ເດືອນ 8 ເດືອນ 9 ຫັ້ນແຫຼະ ທີ່ວ່າຊ່ວງບ່າວວຽງລົງຄລິບໄປໃນຕອນນັ້ນ ແຕ່ວ່າຄລິບເຮົາລົບອອກແລ້ວ ເພາະວ່າມັນຕິດແດງຕິດເດືອງໃນຊ່ວງນັ້ນ ພີ່ນ້ອງເອີຍເນາະ. ດຽວຊິນ້ອງ FC ເບິ່ງນີ້ ພີ່ນ້ອງເອີຍ ກຳລັງຈັດໂຕະຈັດຕັ່ງ ຕອນນີ້ເປັນເວລາຢູ່ເຊົ້າໆ ພີ່ນ້ອງເອີຍ 6 ໂມງເຊົ້າເນາະ ກຳລັງຈັດໂຕະຈັດຕັ່ງຕຽມ. ນີ້ກໍຊິເປັນຕູບ ພີ່ນ້ອງເອີຍເນາະ ເປັນຕູບເປັນຫຍັງ ຕອນນີ້ກໍເຮັດຢູ່ເຮັດກິນ ກໍກຳລັງຢາຍເຫຼົ້າຢາຍເບຍ ເຊັດໂຕະເຊັດຕັ່ງນ້ຳໃນ ຕຽມໄວ້ ພີ່ນ້ອງເອີຍເນາະ. ປະມານ 7 ໂມງ 8 ໂມງເນາະ ພີ່ນ້ອງ ປະມານ 8 ໂມງເຊົ້າ ປະມານ 8 ໂມງເຊົ້າກໍຄົນໜ້າຈະຫຼາຍ ພີ່ນ້ອງເອີຍເນາະ. ລອບເຊົ້ານີ້ຈະມີແຕ່ຜູ້ຊາຍເນາະ ບ້ານເຮົາ ລອບເຊົ້ານີ້ຈະມີແຕ່ຜູ້ຊາຍ. ອັນນີ້ເຮົາກໍຈັດ ນີ້ ຈັດງານ. ໂຕະ ຍ້າຍອອກໄປ ຍ້າຍອອກໄປທາງນອກພຸ້ນນຳ. ເລື່ອງມາພີ້ນຳ ມັນບໍ່ມີໝ່ອງນັ່ງບໍ່? ມັນບໍ່ສຸດກັນຊ້ຳເນາະ. ຕອນເຊົ້າມັນບໍ່ນັ້ນປານໃດ ຕອນເຊົ້າເນາະ. ມື້ນີ້ຊິໜາວໆ ອາກາດ ຖືວ່າເປັນຫຼັກເສເນາະ. ຄັນວ່າໃຜຍໍແລ້ວບໍ່ນີ້ນະ? ໄດ້ ເອົາ ບໍ່ ລອບເຊົ້າ ລອບເຊົ້າພ້ອມກັນນະ. ທີ 25 ເດືອນ 7 ເນາະ ທີ່ວ່າເພິ່ນໄດ້ມໍລະນະກຳເດືອນ 7 ເນາະ ພີ່ນ້ອງເນາະ. ກໍປະມານເດືອນນັ້ນ ອັນນັ້ນເຮົາກໍເດືອນ 8 ເດືອນ 8 ເດືອນ ເຊັດໃຫ້ມັນສະອາດກ່ອນ ມັນຢາກຂີ້ຝຸ່ນແດ່ ມັນຢູ່ໃນລັງ. ຕອນເຊົ້າມັນເປັນທຳນຽມຮີດຄອງບ້ານເຮົາ ເພາະວ່າມັນກະຕ້ອງໄດ້ແຂ່ງກັນ ທາງໃນພຸ້ນກະມີອັນນະ ເຮັດກິນ. ນີ້ເປັນນີ້ຂັນບັກເບັງ ຂັນບັກເບັງຕັ້ງຫວ່າງຕູບນີ້ບໍ່? ອໍ ໂດຍ ມີດອກໄມ້ນະ ເອົາຂາຍເຮັດດອກໄມ້ ດອກໄມ້ບໍ່ພໍ ດອກໄມ້ບໍ່ພໍ ບໍ່ມີ. ເພິ່ນກໍເປັນນັ້ນພີ່ນ້ອງເນາະ. ເຮັດກິນພີ່ນ້ອງ ກິນ ຜ່າຊອຍຊີ້ນ. ແຕ່ເຮົາຈະເວົ້າເລື່ອງທີ່ວ່າ ການໃຊ້ໄຟເນາະ ວ່າຊັ້ນຊະ ເພາະວ່າປີນີ້ກະປີ 2025 ມັນກະຍັງຢູ່ແຕ່ວ່າ ນ້ອງບິວຕີ້ກະນອນພີ່ນ້ອງເອີຍເນາະ ໂອ້ ມານອນຢູ່ພີ້ ມາເຮັດກິນ ນອນກະງໍ ນອນ ອັນນັ້ນກະຊິເປັນນ້ອງກິບ ກິບນ້ອຍ ບິວຕີ້ເອົາມານອນຢູ່ພີ້ ແມ່ເຮັດກິນຢູ່ນຳໝູ່ຄູ່ພຸ້ນ ຢູ່ນອກພຸ້ນ. ບໍ່ໄດ້ຈ່າຍເນາະ ໃນສອງສາມວັນນີ້ ຫຼືວ່າມື້ນີ້ ເດີນທາງຈະໄດ້ຂຶ້ນໄປສົ່ງ ສົ່ງແລ້ວ ໂລລະສອງ ເດີນທາງບໍ່ໄດ້ຮັບ ມັນຕົກໄປເປັນປີ 2026 ອີງໃສ່ລະບຽບກົດໝາຍເນາະ ຄັນຊິເວົ້າແລ້ວກະ ຈອກເດ້ ຜູ້ໃດໃຊ້ໄຟເນາະ ຕ້ອງປະຕິບັດ ແຕ່ວ່າບໍ່ທັນໄດ້ເສຍ ແຕ່ວ່າຜ່ານມາເນາະ ຫຼືວ່າເຮືອນໜຶ່ງກໍຕາມ ຈອກຢາງ ຈອກຢາງມາໃສ່ທາງນີ້ນະ ບາງຄົນທີ່ບໍ່ເຂົ້າໃຈເນາະ ຜູ້ໄດ້ເສຍນະ ເປັນປີກໍມີ ທາງວັດກໍໃກ້ສຽງໂທລະໂຄ່ງ ເພິ່ນກໍປະກາດ ເພິ່ນມາຖິງ ກໍໃຫ້ມາຊຳລະ ເພື່ອວ່າໃຫ້ບໍ່ໃຫ້ມີໜີ້ ນີ້ກໍຄືວ່າມີແຕ່ຍາດໆ ພີ່ນ້ອງ ພີ່ນ້ອງກັນເນາະ ຍາດແຕ່ນ້ອງໝູ່ຄູ່ແກ້ວເຂີຍ ທີ່ວ່າມາເຮັດຢູ່ເຮັດກິນຊ່ອຍກັນ. ເພາະວ່າມີໜີ້ມີສິນ ຫຼືວ່າມີຫຼາຍໆອັນນັ້ນແຫຼະ ຍ້ອນຫຍັງ? ຍ້ອນເຮົາບໍ່ປະຕິບັດ ຫຼືວ່າເຮົາກໍບໍ່ເອົາໃຈໃສ່ເນາະ ເພາະວ່າເຮົາໃຊ້ເລື່ອງໄຟນີ້ໜ້ອຍຫຼາຍກໍເຮົາເສຍ ໄຟນີ້ກໍບໍ່ແມ່ນວ່າໄຟຂອງໃຜເນາະ ໄຟຂອງລັດຖະບານເນາະ ຖ້າວ່າເຮົາໃຊ້ຕ້ອງຈ່າຍ ຖ້າບໍ່ໃຊ້ໜ້ອຍກໍຈ່າຍໜ້ອຍ ໃຊ້ຫຼາຍກໍຈ່າຍຫຼາຍ ອີງຕາມມັນເນາະ ຄືຊິເຂົ້າໃຈເນາະ. ບາງຄົນກໍຈະເປັນພວກຜູ້ຍິງທີ່ວ່າເຮັດກິນຢູ່ທາງເບື້ອງ ການໃຊ້ໄຟ ວຽກງານອັນທີສອງ ເພາະວ່າເຮົາໄດ້ຕົກລົງແລ້ວນະ ມີແຕ່ວ່າກິນເຂົ້າກິນນ້ຳລອບເຊົ້າແລ້ວກໍເຮົາຊິໄດ້ລົງໄປເອົາກອງບຸນແມ່ນຫຍັງມາຈັດແຈງ ຈັດແຈງຈັດຫຍັງຕຽມຢູ່ນີ້ ກັນມາ ດຽວຄົນມາຄົນຫຍັງຄົນຫຼາຍແລ້ວເຮົາຈັ່ງຊິຖ່າຍໃຫ້ເບິ່ງພີ່ນ້ອງເນາະ. ອັນນີ້ເວົ້າວ່າ ຖ້າວ່າຜູ້ໃດບໍ່ທັນໄດ້ມີເງິນຊະເນາະ ກໍໄດ້ຂາຍເຂົ້າ ຫຼືວ່າຂາຍ ໄວ້ໂຊນໃດ ເພິ່ນກໍແຕ່ງວ່າ 50 ປີນີ້ 10 ໜ່ວຍເນາະ ຫຼືວ່າ 10 ທີມງານ ເຮົາຊ່ວຍເຫຼືອກັນໃຫ້ມັນແລ້ວ ເພາະວ່າທີມງານຫ້າໜ່ວຍ ຫ້າໜ່ວຍນີ້ກໍຕົກຢູ່ໜ່ວຍຮ້ອຍປາຍພຸ້ນແຫຼະເນາະ ແຕ່ລະທີມຫັ້ນນະ ແຕ່ຊັ້ນແລ້ວກໍຜູ້ໃດເນາະ ບໍ່ທັນໄດ້ເງິນ ກໍໃຫ້ໄປຄ້າໄປຂາຍເຂົ້ານ້ຳບໍ່ ຫຼືວ່າເປັນເຜືອກເປັນມັນເນາະ ເພາະວ່າພວກເຮົາລົງຄລິບແລ້ວ ເນາະ ເພາະວ່າອັນນີ້ກໍ ເຫັນບໍ່ໄດ້ດອກ ຮ້ອນທ້ອງ ຮ້ອນທ້ອງເດ້ ຕອນເຊົ້ານີ້ ໂອ້ ປິດຢູ່ໄຟນີ້ ຖອດຢູ່ໄຟນະ ມັນແຈ້ງເດ້ ຖອດໂລດ ເປີດຕະຫຼອດ ມັນຢາກຄືຢາກຍັງຄ່ຳຢູ່ເດ້ ໂອ້ ໂຕໄປທາງນອກນຳ ມັນບໍ່ໄດ້ແມ່ນບ່ອນດຽວເດ້ ມັນເປັນປັກ ປັກໃຫຍ່ເດ້ ປັກ ເງິນປະກັນໄພກໍຄອບຄົວໜຶ່ງ 30,000 ກີບ ຖ້າຫາກຜູ້ໃດບໍ່ໄດ້ມາສົ່ງສະການເນາະ ຫຼືວ່າມື້ສົ່ງສະການບໍ່ໄດ້ມາ ກໍມາເສຍຢູ່ເຮືອນທີ່ວ່າຜູ້ທີ່ເຮົາເຄີຍເສຍ ແບ່ງເຄິ່ງໂລດ ມີນ້ຳມີຫຍັງ ບາງຄົນອາຍເດ້ ບໍ່ກ້າລຸກໄປກິນນ້ຳໂຕະອື່ນເດ້ ຕ້ອງຢາຍໃຫ້ມັນຄູ່ ແມ່ນ ໂຕະລະຫົກ ແລະຖ້າບໍ່ ແບບວ່າຜູ້ໃດກິນຫຼາຍກະຂໍເພີ່ມ ເຂົາເອົາເພີ່ມ ແລ້ວກໍຕົກນ້ຳຕົວໃຫຍ່ນີ້ແຫຼະ ໃຊ່ ເນາະ ຫົກເນາະ ຫົກເລີຍເນາະ ຄືເນາະ ຫົກອັນ ຫົກ ພໍດີ ພໍດີເຄິ່ງເລີຍ ພໍດີເຄິ່ງເລີຍ ແບ່ງເຄິ່ງ ແບ່ງເຄິ່ງ ໄດ້ຢູ່ດອກ. ອົບ ຍ້າຍໃສ່ພີ່ນ້ອງເອີຍ ນັ້ນແຫຼະ ໃຫ້ມັນນັ້ນ ຄູ່ກັນ ແຂກຄົນເຂົ້າມາຕອນເຊົ້າ ບາງອັນຄອບຄົວບາງບ່ອນນີ້ກໍມັນກໍຊິ ເພິ່ນຍາດພີ່ນ້ອງຫຼາຍ ຫຼືວ່າໝູ່ຄູ່ຫຼາຍ ກໍເພິ່ນກໍຊິເອົາເຕັນຫຼາຍກວ່ານີ້ອີກ. ອັນນີ້ຄືວ່າຕາມມັນຍາດພີ່ນ້ອງ ຫຼືວ່າເຮົາເວົ້າແຂກເວົ້າຄົນ ເວົ້າຜູ້ນັ້ນຜູ້ນີ້ຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າເຮົາພາກັນຈັດກຽມແກ້ວເຂີຍ ຫຼືວ່າຍາດພີ່ນ້ອງຊ່ອຍກັນ ຄົນລະໄມ້ຄົນລະມື ຮ່ວມແຮງຮ່ວມໃຈກັນພີ່ນ້ອງ. ມັນກໍຊິຢາກແຕກຕ່າງກັນກັບທາງອື່ນ ແລ້ວກະທາງໃນເມືອງແດ່ເນາະ ພີ່ນ້ອງເນາະ. ເພາະທາງໃນເມືອງເພິ່ນຊິປູອັນ ປູຜ້າໃສ່ໂຕະນີ້ ແລ້ວກະເພິ່ນຊິປູແບບ ຊິບໍ່ໃຫ້ເຫັນເນາະ. ເພາະວ່າແຕ່ບ້ານເຮົາງ່າຍໆ ພີ່ນ້ອງເອີຍເນາະ ນັ່ງຢູ່ໃສກໍໄດ້ ແຕ່ວ່າເຕັນບໍ່ພໍ ນັ່ງໄປແບບນຳເຮືອນນຳຫຍັງນີ້ກໍໄດ້ພີ່ນ້ອງເອີຍເນາະ. ໂຕນີ້ຊິເປັນເຮືອນແມ່ພໍ່ວຽງພີ່ນ້ອງເອີຍເນາະ ເປັນເຮືອນເອື້ອຍ ໂຕນັ້ນກໍຊິເປັນເຮືອນເອື້ອຍພີ່ນ້ອງເອີຍ. ເຮືອນພໍ່ວຽງຢູ່ໂຊນເບື້ອງນັ້ນ ຢູ່ຄົນລະໂຊນ ທາງອັນນັ້ນ ຄົນລະໂຊນ. ນີ້ຄືວ່າທາງຈຳເພິ່ນພີ່ນ້ອງເອີຍເນາະ ເພິ່ນມາຄອບການເຮັດບຸນເຮັດສິນ ແຈກເຂົ້າ ນີ້ບ້ານເຮົາ. ເຫັນບໍ່? ເດ້ໆນະ ກະໄພເພາະ ມີຢູ່ເພິ່ນ ລືມບໍ່? ເອີ ໃຫ້ດອກ ແຕ່ຈ້ຳສູບຢາຢູ່ ມີ ຕ້ອງຍາກເນາະ ຕ້ອງຖືເນາະ. ເອີ ລຳບາກເດ້ ແຕ່ຫາຢູ່ໝູ່ມີງ່າຍ ເທື່ອທີ່ມີໝູ່ທີ່ຄະແນນຜູ້ດຽວເດ້ ຈຶ່ງແລ້ວກໍໃຊ່ວ່າ ມັນລົມເນາະ ໂອ້ຍ ໄປປາມັນຕັ້ງເອົາ ບໍ່ຕິດກໍໄດ້ ຕັ້ງມັນບັງລົມ ຕັ້ງບັງໄວ້ບໍ່? ເອີ ຕັ້ງບັງລົມມັນກໍພໍ ມັນໃຕ້ໃບເລ່ນລົມ ກໍບອກເພິ່ນ ເວົ້າແລ້ວ ກຳລັງເຮັດພິທີຫຍັງເນາະນີ້ ຄອບ ແມ່ນ ຄອບ ບອກເນາະ ບອກ ປູ່ຕາ ມະເຫສັກບ້ານເຮົາ ປູ່ຕາຫຼັງບ້ານ ໂດຍ ມະເຫສັກຫຼັງບ້ານ ແມ່ນ ຄຳໃຜຊິເຮັດບຸນເຮັດສິນ ທີ່ວ່າງານດອກງານດອງ ເພິ່ນກໍຕ້ອງບອກນຳບ້ານເຮົານະ ໃຫ້ຂອງໃຫ້ຄ່າ ແມ່ເຖົ້ານວນ ນວນເນາະ ແມ່ເຖົ້ານວນນີ້ແລ້ວ ຕາມຫຼັກບ້ານ ເຮັດບຸນ ເຮັດບຸນນຳ ຕັກເຂົ້າຕັກນ້ຳມາໄດ້ໃຫ້ກິນເລີຍ ຕັກເຂົ້າກິນເຂົ້າແພ້ ບໍ່ແພ້ຫຍັງ ເອີ ບາດນີ້ເຮັດບຸນນຳລາວແລ້ວ ພວກມາເຮນີ້ມັນຄືຄຳເລີຍ ເອີ ກິນເຂົ້າກິນນ້ຳຕຳປານັ້ນ ແລ້ວທົ່ວພໍດີແລ້ວເນາະ. ຂໍໂທດເພິ່ນວ່າເຮັດບຸນ ເຮັດບຸນໄດ້ ເຮັດດອງໄດ້ ມີໝາກສອງຄຳ ມີຢາສອງກອງ ມີເຫຼົ້າມີຢາ ມີຜ້າຂາວຜ້າປາ ມາໃຫ້ ຄົບເບິດຫັ້ນແຫຼ້ວ ໃຫ້ຢູ່ດີມີແຮງ ທຸກມາຕາຍ ຜູ້ເຖົ້າ ບໍ່ມີແນວຄິດແນວຮ້າຍ ບໍ່ມີແນວອັນຕະລາຍມາຜ່ານແລ້ວ ກາງຄືນກາງຫຍັງກໍບໍ່ໃຫ້ຜິດເທີກັນ ບໍ່ໃຫ້ມັນ ມາຊຸມຮັກສາແລ້ວ ມາຫຼອກມາຢາເວົ້າເນາະ ເບິ່ງແຍງໄປແລ້ວ ບໍ່ແມ່ນຊິວ່າຢູ່ນີ້ ໃຊ່ນະ ເດ້ນຳ ໂທໃຫ້ແນະນຳ ເຫຼົ້າກໍແນ່ເຫຼົ້າ ມີການມຸກນະ ເຮົາກິນໄປເລີຍຄັນ ຢູ່ແລ້ວ ໂອ້ຍ ກິນເປັນໝູ່ເພິ່ນເນາະ ກິນໂລດແຫຼະ ກິນຫຼາຍຄຳກໍກິນແຫຼະ ຂຶ້ນຫົວລະ ນ້ຳບໍ່? ນ້ຳແລ້ວ ໃຫ້ ນ້ຳ ນ້ຳ ນີ້ແລ້ວ ເຈົ້າບໍ່ກິນເປັນໝູ່ບໍ່ ເຫຼົ້າກະມີຢູ່ເດ້. ກິນເຂົ້າກິນນ້ຳແລ້ວ ກິນເຫຼົ້າກິນຢາ ບໍ່ ກິນເຂົ້າກິນນ້ຳກິນຢາແລ້ວ ເຈົ້າກິນພ້ອມເດີ ໄປທ້ອງເບິດເດ້ ເຫຼົ້າຫຼາຍ ເຈົ້າເພິ່ນກິນແດ່ແລ້ວກັນ ກິນເຫຼົ້າເດີ ສຸລາເດີ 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 ສຸລາ ຕາມໄປຕັກຕັກບ້ານ ຂັນມາເດີ ກິນເຫຼົ້າ ກິນນ້ຳ ກິນຢາ ຖ້າແມ່ນພວກ ແກ້ກອກຢາຄືເພິ່ນເອົາມາສູບແກ້ ນີ້ມັນເປັນຊອງຢູ່ນີ້ ເດ້ ມີຮອດຢາສູບບາດ ຄຳຂ້າ ພວກຂ້າມາ ງ່ອຍບໍ່ລອງ ງ່ອຍບໍ່ລອງ ງ່ອຍບໍ່ລອງເດັດເດ້ ຂ້າຢາກ ເກັ່ງ ເກັ່ງເດ້ພວກຂ້າ ເຮັດມາແຕ່ກີ້ໄປຊື້ເອົາພວກເຂົ້າຫ້າງ ເປັນອີ່ຫຍັງ ຂາຍແລ້ວ ປະເພນີຕາມຄວາມ ມາຮອດຄ້າຍເນາະ ເລື່ອງພວກເຂົ້າຫ້າງ ອໍ ເອົາຂຶ້ນລົດແລ້ວແມ່ນໝູ ເກັ່ງເດ້ພວກຂ້າ ຂ້າເພື່ອຮຽນຂ້າໂຕເອງ ແບບປະຊົງເຂົາ ຊົງໃຫ້ໄດ້ ເຂົາວ່າຈັບຂຶ້ນລົດຫ້ອງກວາກຄືກັນ ເຂົາວ່າ ກິນເຂົ້າຫຍັງແລ້ວກໍສູບຢາເດີ ຢາເຫຼົ້າ ເຂົາຖືດີເດ້ ເບິ່ງແຍງເຂົາເດີ ແມ່ງເດີ ຈະເກັ່ງບໍ່ເກັ່ງ ຄວາຍເຂົາບໍ່ໄດ້ຂ້າ ແລ້ວຈະຮີດຄອງເຂົາ ຄວາຍເຂົາບໍ່ໄດ້ຂ້າ ເຂົາມາຜູກໄວ້ ພາຍເຫງົ້າຢືນເທດສະໜາຄືພວກຕຳນີ້ ໂຍກ ໂຍກລົງຄວາຍ ວິຊາຂອງເຂົາເກັ່ງເດ້ ພວກຂ້າ ຂ້າ ມາຈັບ ມາຈັບເຂົາກໍໂຍກລົງເລີຍ ແບບບໍ່ເຖົ້າບໍ່ທວງ ນັ້ນເດ້ ນ້ຳສົ້ມບໍ່ໄດ້ກິນໃຫ້ເພິ່ນບໍ່? ເອີ ລາບກັນ ນັ້ນກໍຖອກເອົາ ຖອກໃສ່ໂລດແຫຼະ ມັນມີຖົງຢາງຕ່າງຫາກຢູ່ ບໍ່ມີ ນີ້ ເຮືອນໂຕມັນມີແລ້ວ ເພິ່ນມາກິນແຫຼະ ເພິ່ນມາເຝົ້າແລ້ວເດ້ ເນາະ ເພິ່ນມາເຝົ້າແລ້ວ ເພິ່ນມາເຝົ້າແລ້ວຫັ້ນ ເບິ່ງ ອະໄລເພິ່ນຍັງເພິ່ນມາເຝົ້າ ໂອ້ຍເນາະ ມາເອົາໄວ້ນະ ກິນເປັນໝູ່ກ່ອນເນາະ ຈັກໜ້ອຍຈັ່ງເອົາ ເພິ່ນມາເຝົ້າແລ້ວໄປໄລ່ເພິ່ນເນາະ ໂອ້ ເພິ່ນມັນແລະຊິກິນ ເບິ່ງ ນີ້ນະ ພີ່ນ້ອງເອີຍ ກະທາງພໍ່ແພດກະຕ້ອງຮີບໆຄືກັນ ເພາະວ່າໄດ້ເອົາທຳມານຳເຮືອນຕ້ອງເສຍ ກິນໂລດຂະໜົມນ້ຳຊອກນ້ຳສົ້ມ ເອົາເບິດ ແຫຼະ ຕ້ອງກິນເບິດຄູ່ອັນຄູ່ແນວ ນັ້ນກໍສະໃຈນີ້ ມັນຢາກໃຫ້ມັນເຫຼືອໄປໄດ້ ນ້ຳກວດຂາວໆນະ ເອົາແລ້ວ ເພິ່ນເອົາຢູ່ແລ້ວນະ ເອົາບໍ່ ເອົາຢູ່ແລ້ວ ເອົາໂລດ ເອົາເບິດໂລດ ກໍເໝາະ ເອົາເບິດ ເອົາເບິດ ຍິນເພາະວ່າເພິ່ນໄດ້ກິນ ໄດ້ກິນໄປວ່າ ເບິດແລ້ວ ມານຳລູກຫຼານມານຳທຸກຄົນເນາະ ຍັງເດີ ທີ່ນີ້ໃຊ່ນີ້ທຸກຄົນ ບໍ່ ໃຫ້ແຕ່ຕາຈ້ຳຫັ້ນແຫຼະ ໃຫ້ແຕ່ຈ້ຳຫັ້ນແຫຼະ ກິນບໍ່ໄດ້ແລ້ວພວກ ຈັກໜ້ອຍຍໍເຂົ້າ ຈັກໜ້ອຍຊິເຊ ບໍ່ຫຼາຍ ບໍ່ຫຼາຍ ເອົາເປັນວິທີ ຈັກໜ້ອຍ ບໍ່ໄດ້ເດ້ເນາະ ບໍ່ກິນນຳເພິ່ນກ່ອນ ສັງຄົມຢູ່ດີມີແຮງ ໂອ້ ມາອີກແລ້ວ ໂອ້ ເອີ້ນກັນມາດີນີ້ ໂດຍ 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 ຫຼາຍຄົນນະດີນີ້ເນາະ ເອົາ ໄປກ່ອນ ໄປກ່ອນ ໂອ້ ມາຫາມ ມາຫາມເອົາ ມາຫາມ ມາຫາມເອົາດີນີ້ ພີ່ນ້ອງເອີຍ ໂອ້ ຫຼາຍແທ້ບາດ ຫຼາຍ ເວົ້າວ່າຫຼາຍ ມານຳຄືກັນ ກັນບໍ່ຊວນໄປຖ່າຍກັນ ມາເບິດເດີ ໄປກັນບໍ່ຊວນບໍ່ຕິ ມາ ມາ ມາເອົານຳເພິ່ນ ມາກິນເຂົ້າຮ່ວມພາກັບອັນຕາຈ້ຳ ພີ່ນ້ອງເນາະ ເພິ່ນຄອບຜີມະເຫສັກດັກບ້ານ ວຽງເອີຍ ວ່າກິນໄຜກໍໄດ້ເດ້ ເພິ່ນມາ ເພິ່ນ ໝານແນ່ເນາະ ກິນໄຜກໍໄດ້ເດ້ ເອົາ ເອົາ ນະ ໝານ ພີ່ນ້ອງເອີຍ ຕອນນີ້ກະ ມັນກະຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ຄົນກຳລັງມາຍາມເຊົ້າ ແຕ່ວ່ານັ້ນ ຈັກໜ້ອຍກໍຊິໄດ້ຍໍເຂົ້າພີ່ນ້ອງເອີຍເນາະ. ແມ່ນແຫຼະ ຕັກນ້ຳແຂງໃສ່ຖົງ ຕັກໂລດ ຕັກໃສ່ຖົງໂລດ ຕັກໃສ່ຖົງນະຍາຍ. ເອົາມາອີກໜ້ອຍໜຶ່ງ. ຕັກນ້ຳແຂງໃສ່ຖົງພີ່ນ້ອງເອີຍເນາະ ຊິຢາຍຕອນເຊົ້າ. ຢາຍໄປໂຕມີຄົນກ່ອນ ແລະ ໂຕໃດເຮົາຕັກໄວ້ນີ້ ໂຕໃດໂຕມີຄົນເອົາໄປຕັ້ງໂລດ. ຖ້າມີຄົນ ໃຫ້ພໍ່ໝູກຸ້ງໄປຢາຍວະ ມັນຈະດື້ໝູ່ເດ້. ຄົນເຮັດອັນມາແຕ່ນັ້ນ ມັນແຮງບໍ່ຢາກເຂົ້າຫາໝູ່ເນາະ ແຮງຍາກແບບນີ້. ຕ້ອງໃຫ້ພໍ່ໝູກຸ້ງວະ. ເປັນຫຍັງໄດ້ຄົນເຖື່ອນນະ. ໂອ້ຍ ຊັ້ນແລ້ວຈັ່ງໄດ້ໄປອັນນັ້ນເລີຍ. ແມ່ນ ມັນບໍ່ມີໝູ່ດຶງໄວ້. ນີ້ທາງຕູ້ ແຕ່ວ່າຄົນຍັງບໍ່ມາ ຍັງເຊົ້າຢູ່. ຖືວ່າກຳລັງຕັກລາບ ຕັກລາບ ຕັກແນວຢູ່ໃນພີ້ພີ່ນ້ອງ ຍໍພາເຂົ້າໃສ່ກັນ ກຳລັງຍໍເຂົ້າຕອນເຊົ້າ ກຳລັງເຮັດກິນ ຍໍເຂົ້າຕອນເຊົ້າພີ່ນ້ອງ. ນີ້ແຫຼະພີ່ນ້ອງເນາະ ບ້ານເຮົາ ຍໍເຂົ້າ. ກຳລັງກິນເຂົ້າ ຄົນເຂົ້າມາຫຼາຍຄົນ ຊ່ວຍກັນ ຖືວ່າທົ່ວແລ້ວລະພີ່ນ້ອງເນາະ ຍໍໄປທົ່ວໄປແລ້ວລະ. ທາງໃດກໍເບິ່ງ ແລະ ແຖວຕູບແຖວຫຍັງກໍທົ່ວເບິດ. ຜູ້ນັ່ງໃກ້ໆ ແລ້ວກໍນັ່ງຊ້ອນ. ເອົາໄປແລ້ວ. ເອົາໄປແລ້ວພີ່ນ້ອງ. ໂອ້ ດີເບິ່ງ ສະບາຍດີປ້າລຸງກ່ອນ ສະບາຍດີປ້າລຸງກ່ອນ ໄວ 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 ຊິລະ ສະບາຍຊິ ຍົກມືລະວ່າ ສະບາຍດີກະ ໄວ ໃສຄືປ້າລຸງຄືບໍ່ເຫັນສະ ເອົາ ເຮັດໃໝ່ ເຮັດໃໝ່ ດຽວເບິ່ງກ້ອງ ດຽວເບິ່ງກ້ອງ ໃຫ້ຍົກມື ສະບາຍດີປ້າລຸງກ່ອນ ໄປ ເອົາ ໂຮງຮຽນກໍບໍ່ຍອມໄປເນາະ. ເອົາ ພີ່ນ້ອງເອີຍ ໃຫ້ເພິ່ນບາດລະບາຍສີ ອັນນີ້ກະໄດ້ແບ່ງກັນກັບອັນນັ້ນ ອັນນີ້ກະເປັນປາກກາໂຕນີ້ ປາກກາເນາະ ທີ່ວ່າເພິ່ນໄດ້ຈາກແມ່ຕູ້ເພິ່ນຝາກມາເມື່ອຄືນນີ້ແຫຼະ ແລ້ວກະໂຕນີ້ກະເປັນອັນແນວລະບາຍສີ ພີ່ນ້ອງເອີຍເນາະ ລະບາຍສີ ລະບາຍເປັນບໍ່? ລອງ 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 ແມ່ນບໍ່? ແມ່ນບໍ່? ເອີ ວາດບໍ່ເປັນນະ ລະບາຍບໍ່ເປັນນະ. ໃຫ້ຮຽນເຮັດ ຮຽນເຮັດ ຮຽນເຮັດ. ເອີ ເພິ່ນກະຊິລົງຮຽນ ກິນໄດ້ເຂົ້ານະລູກ ຈັກໜ້ອຍຈັ່ງກິນ. ເອົາ ພີ່ນ້ອງເອີຍເນາະ ແຕ່ວ່ານັ້ນ ດຽວວຽງຊິອອກໄປຍໍເຂົ້າຊ່ອຍແກ້ວເຂີຍເຊີຍໜ້າທາງນອກເບິ່ງຫັ້ນແຫຼະພີ່ນ້ອງເນາະ ອອກໄປເຊັກເບິ່ງນອກພຸ້ນ. ຄລິບນີ້ກໍຊິປະມານນີ້ແຫຼະ ຄົນກໍມາຫຼາຍແລ້ວ ເພາະວ່າອາດຊິມີຄົນຖ່າຍຢູ່ ເພາະວ່າຄົນເຮົາບໍ່ຫຼາຍ ເຮົາຕ້ອງຍໍເຂົ້ານີ້ມາສົ່ງໃຫ້ລູກເພິ່ນຢູ່ໃນເຮືອນເນາະ ອອກໄປສົນ. ເອົາ ບາຍບາຍ ບາຍບາຍປ້າລຸງກ່ອນນະ ສະບາຍດີປ້າລຸງ ບາຍບາຍກ່ອນ ພໍ່ຊິຢ່ານະ. ໂດຍ ໂດຍ.